ເສດເນາະ ເອົາມາໃສ່ປາກະດີ ປາມັດເນາະ. ໝາຍເຮົາແມ່ນໂຕນີ້ເນາະ ມີປາກະດີ ປາມັດໜ້ອຍໜຶ່ງເນາະ ເຫັນລອຍຢູ່ ດຽວເຮົາຈະມາໃສ່ເນາະ. ອັນມຸງໃສ່ກຸ້ງເຮົາມີຢູ່ 20 ອັນ ດຽວຊິລົງໄປໃສ່ເນາະ. ຝາກຕິດຕາມເນາະ ເຫຍື່ອມັກພິເສດ. ສູດນີ້ເອົາປາເນາະ ລູກຄ້າເນາະ ປາຕ້ອງໄດ້ໃສ່ຍາມສວຍເດີ ປາຕູ ປາຕ້ອງໄດ້ໃສ່ຍາມສວຍເດ້ ມັນມີຫຼາຍເດ້. ດຽວພໍ່ຄ້າຈະເກັບໃຫ້ມັນແລ້ວເນາະ ຈະຖ່າຍໃຫ້ເບິ່ງອີກວັນໜຶ່ງ ບໍ່ໄດ້ຫຼາຍປານໃດ ເກັບໃຫ້ມັນແລ້ວກ່ອນເດີ ຈະມີຫຼາຍຢູ່. ປາສະດິດເນາະ ປາສະດິດ ແລ້ວກໍເດີ ປາມັດ ມາສັງເກດເບິ່ງໝາຍ ເຫັນລອຍຢູ່ໃນນີ້ ຈະໃສ່ຫຼາຍໆ ເບິ່ງ ຫຼາຍ ນີ້ ເປັນໂຕງາມໆເນາະ ໃສ່ມື້ເຊົ້ານີ້ເດ້ນີ້ນະ ນີ້ ເດີລູກຄ້າ ນີ້ ປາກະເດີດ ປາມັດ ຫຼາຍ. ເອົາຢູ່ເນາະ ປາກະເດີດ ປາສະດິດ ປາມັດເນາະ. ໄທເຂົາເອີ້ນປາ າສະລິດນະລູກຄ້າ ແຕ່ວ່າລາວເຮົາໜ້າຈະແມ່ນປາກະເດີດນະ. ໃສ່ບໍ່ໃຫຍ່ນະ ຢູ່ນີ້ ອັນນີ້ຈະໃສ່ນ້ອຍ ເດ້ ຫຼາຍເຕີບຢູ່ເນາະ ປະມານເຄິ່ງໂລ ປະມານໂລໜຶ່ງ. ໃສ່ໄປນີ້ ປະມານໂລໜຶ່ງ. ມີແຕ່ປາລ້ວນໆ ໃສ່ກາງເວັນເລີຍ ໃສ່ປາ.